ໃນວັນທີ 26 ກຸມພາ 2026 ກອງບັນຊາການປ້ອງກັນເຄື່ອນທີ່ ກະຊວງປ້ອງກັນຄວາມສະຫງົບ ໄດ້ເປີດບັ້ນດຳເນີນຊີວິດການເມືອງ ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ ເປັນປະທານໂດຍ ພົນຈັດຕະວາ ພູນສະຫວັນ ພັນທະເສນາ ຄະນະພັກກະຊວງ, ເລຂາຄະນະພັກ, ຫົວໜ້າກອງບັນຊາການປ້ອງກັນເຄື່ອນທີ່, ມີຄະນະພັກກອງບັນຊາການ, ຫົວໜ້າ, ຮອງຫົວໜ້າຫ້ອງ, ກອງພັນ, ກອງຮ້ອຍ, ສູນຝຶກອົບຮົມວິຊາສະເພາະ ພ້ອມດ້ວຍນາຍຕຳຫຼວດເຂົ້າຮ່ວມ. ພັນເອກ ບົວພັນ ດວງສອນ ຄະນະພັກກອງບັນຊາການ, ຫົວໜ້າຫ້ອງການເມືອງ ໄດ້ຜ່ານແຜນເປີດບັ້ນດຳເນີນຊີວິດການເມືອງກອງບັນຊາການປ້ອງກັນເຄື່ອນທີ່ ໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ. ຈາກນັ້ນ, ພົນຈັດຕະວາ ພູນສະຫວັນ ພັນທະເສນາ ໄດ້ເຜີຍແຜ່ສີ່ເອກະສານຄື ເອກະສານເພີ່ມທະວີສຶກສາອົບຮົມການເມືອງແນວຄິດໃນກຳລັງປ້ອງກັນຄວາມສະຫງົບ, ເອກະສານເສີມຂະຫຍາຍທ່າແທ້ມູນເຊື້ອປະຕິວັດອັນສະຫງ່າງາມຂອງກຳລັງປ້ອງກັນຄວາມສະຫງົບປະຊາຊົນລາວ, ເອກະສານຈັນຍາບັນຂອງນາຍ ແລະ ພົນຕຳຫຼວດ ແລະ ເອກະສານຕ້ານ, ສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ໃນກຳລັງປ້ອງກັນຄວາມສະຫງົບ.